ເມືອງປະທຸມພອນ ປາຖະກະຖາວັນສຳຄັນຂອງພັກຂອງຊາດ. ພິທີປາຖະກະຖາວັນສຳຄັນຂອງພັກຂອງຊາດ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 6 ມິຖຸນາ ປີ 2025 ຢູ່ທີ່ສະໂມສອນຂອງເມືອງ ໂດຍການໃຫ້ກຽດເປັນປະທານຂອງສະຫາຍ ບຸນທອງ ສຸພະວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ. ເຂົ້າຮ່ວມຮັບຟັງມີບັນດາສະຫາຍຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການອ້ອມຂ້າງເມືອງ, ເລຂາຄະນະພັກຮາກຖານກຸ່ມບ້ານ, ກຳລັງ ປກສ, ປກຊ ຕະຫຼອດຮອດພະນັກງານລັດຖະກອນ ເຂົ້າຮ່ວມຮັບຟັງ 189 ສະຫາຍ. ສະຫາຍ ບຸນທອງ ສຸພະວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ໄດ້ເປັນກຽດເຜີຍແຜ່ບັນດາເອກະສານ ລວມມີ ວັນໄຊຊະນະຂອງໂຊວຽດເໜືອຟາຊິດເຢຍລະມັນໃນສົງຄາມໂລກຄັ້ງທີ 2 ຄົບຮອບ 80 ປີ, ວັນເກີດທ່ານ ກາກ ມາກ ຄົບຮອບ 207 ປີ, ວັນເກີດທ່ານ ເລນິນ ຄົບຮອບ 155 ປີ, ວັນເກີດປະທານ ໂຮຈິມິນ ຄົບຮອບ 135 ປີ. ຈາກນັ້ນບັນດາສະຫາຍທີ່ເຂົ້າຮ່ວມກໍຍັງໄດ້ຮັບຟັງບັນດາເອກະສານຕ່າງໆ ຄື ວັນໄຊຊະນະບັ້ນຮົບດຽນບຽນຟູ ຄົບຮອບ 71 ປີ, ວັນຜ່າວົງປິດລ້ອມຂອງກອງພັນທີ 2 ວີລະຊົນ ທີ່ທົ່ງໄຫຫີນ ຊຽງຂວາງ ຄົບຮອບ 66 ປີ, ວັນສ້າງຕັ້ງສາຍພົວພັນການທູດລະຫວ່າງ ສປປ ລາວ ແລະ ສປ ຈີນ ຄົບຮອບ 64 ປີ, ເອກະສານເສີມຂະຫຍາຍທາດແທ້ມູນເຊື້ອປະຕິວັດຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ຄົບຮອບ 64 ປີ, ວີລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາທ່ານຜູ້ນຳ ແລະ ແນວລາວຮັກຊາດ ຄົບຮອບ 65 ປີ, ວັນປົດປ່ອຍພາກໃຕ້ຫວຽດນາມ ຄົບຮອບ 50 ປີ. ຈຸດປະສົງກໍເພື່ອເປັນການໂຄສະນາສຶກສາອົບຮົມໃຫ້ສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຄົນຮຸ່ນຫຼັງໄດ້ຮັບຮູ້ເຂົ້າໃຈເຖິງບົດບາດ, ຄວາມໝາຍຄວາມສຳຄັນ, ພ້ອມກັນເສີມຂະຫຍາຍມູນເຊື້ອອັນດີງາມຂອງ 10 ວັນສຳຄັນດັ່ງກ່າວ ເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມເຂັ້ມແຂງ, ຮັ່ງມີສີວິໄລຂຶ້ນໄປເລື້ອຍໆ.